ສູ່ລາຍການຂອງພວກເຮົາອີກຄັ້ງໜຶ່ງເນາະ. ແມ່ນແລ້ວເນາະ ເຊິ່ງວ່າພວກເຮົາໄດ້ເວົ້າຄ້າງກັນໄວ້ວ່າໄລຍະນີ້ເນາະ ພວກເຮົາມີສະກຸບພິເສດຈາກທາງນ້ອງຫຍຸຍທີ່ເພິ່ນໄປສືບເສາະມາໃຫ້ເຮົາກັນ. ປົກກະຕິແລ້ວນ້ອງຫຍຸຍໃນເບຣກນີ້ເພິ່ນຈະໄປສຳພາດກ່ຽວກັບຄວາມຮູ້ສຶກຂອງບັນດາພໍ່ແມ່ປະຊາຊົນ ແຕ່ວ່າມື້ນີ້ເພິ່ນພິເສດໃຫ້ ເພິ່ນວ່າເພິ່ນຈະໄປເກັບກຳເລື່ອງຂໍ້ມູນກ່ຽວກັບສະກຸບພິເສດມາໃຫ້ທ່ານຜູ້ຊົມໄດ້ຮັບຊາບກັນເນາະ. ແມ່ນແລ້ວເນາະ ເຊິ່ງວ່າຫຼາຍໆຄົນກໍຄົງຢາກຈະຮູ້ວ່າຫຼັງຈາກແລ້ວງານຄັ້ງນີ້ແລ້ວ ສະໜາມກິລາຈະເປັນແນວໃດ ຫຼືວ່າບ້ານພັກນັກກິລານັ້ນເພິ່ນຈະໝູນໃຊ້ແນວໃດຕໍ່ໄປ ແລະທີ່ສຳຄັນເນາະ ຄວາມຮູ້ສຶກຂອງບັນດາບຸກຄົນທີ່ມີສ່ວນຮ່ວມໃນງານຄັ້ງນີ້ນະ ວ່າເພິ່ນຮູ້ສຶກຈັ່ງໃດ. ສະນັ້ນຕອນນີ້ໄປພົບກັບສະກຸບພິເສດໄດ້ເນາະ ກັບໄລຍະ ລາວສູ້ໆ. ສະບາຍດີທ່ານຜູ້ຊົມ, ມື້ນີ້ຫຍຸຍຍັງຄົງຢູ່ທີ່ສະໜາມກິລາແຫ່ງຊາດຫຼັກ 16. ເຖິງແມ່ນວ່າງານມະຫະກຳກິລາຊີເກມຄັ້ງທີ 25 ທີ່ ສປປ ລາວເຮົາໄດ້ຮັບກຽດເປັນເຈົ້າພາບ ຈະປິດສາກລົງໄປໃນວັນທີ 18 ເດືອນທັນວາແລ້ວ, ແຕ່ກໍຍັງຄົງມີຄວັນຫຼົງ ແລະ ຄວາມປະທັບໃຈຕ່າງໆ ທີ່ຍັງຢູ່ໃນຄວາມຊົງຈຳຂອງປະຊາຊົນລາວເຮົາເນາະ. ເຊັ່ນທາງດ້ານຫຼັງຫຍຸຍນີ້ ກໍແມ່ນບັ້ງໄຟທີ່ວ່າເພິ່ນໃຊ້ໃນມື້ພິທີປິດນັ້ນເອງ. ແລ້ວນອກຈາກຈະມີບັ້ງໄຟແລ້ວ ຈະມີພາບບັນຍາກາດ ຫຼືວ່າຄວັນຫຼົງແມ່ນຫຍັງແດ່? ດຽວຫຍຸຍຈະພາທ່ານຜູ້ຊົມໄປຊົມພ້ອມໆກັນເລີຍ. ເຖິງວ່າງານມະຫະກຳກິລາຊີເກມຄັ້ງທີ 25 ທີ່ນະຄອນຫຼວງວຽງຈັນຈະໄດ້ປິດສາກລົງໄປເປັນທີ່ຮຽບຮ້ອຍແລ້ວ, ແຕ່ກໍຍັງຄົງຫຼົງເຫຼືອໄວ້ໃນຄວາມຊົງຈຳດີໆ ແລະ ພາບຄວາມປະທັບໃຈທີ່ເກີດຂຶ້ນ. ໃນມື້ນີ້ຫຍຸຍຈະໄດ້ນຳເອົາພາບບັນຍາກາດ ຫຼັງຈາກງານມະຫະກຳກິລາຊີເກມຄັ້ງທີ 25 ໄດ້ຈົບລົງ, ເຊິ່ງວ່າດ້ານໃນຂອງສະໜາມກິລາແຫ່ງຊາດຫຼັກ 16 ກໍແມ່ນພາບບັນຍາກາດການມ້ຽນມັດເຄື່ອງຂອງອຸປະກອນຕ່າງໆ ທີ່ໃຊ້ໃນພິທີເປີດປິດຂອງງານມະຫະກຳກິລາຊີເກມ, ບໍ່ວ່າຈະເປັນໄຟແສງສີສຽງ, ແລະ ທາງດ້ານນອກກໍແມ່ນບັນດາອ້າຍເອື້ອຍນ້ອງທີ່ກຳລັງທຳຄວາມສະອາດສະຖານທີ່ຕ່າງໆ ເພື່ອຄວາມຈົບງາມຕາ. ຫຼັງຈາກນີ້, ສະໜາມກິລາແຫ່ງຊາດຫຼັກ 16 ແມ່ນຈະໄດ້ຮອງຮັບການແຂ່ງຂັນກິລາຕ່າງໆລະດັບປະເທດໃນຄັ້ງຕໍ່ໄປ. ອີກຟາກໜຶ່ງຂອງສະໜາມກິລາແຫ່ງຊາດຫຼັກ 16 ກໍແມ່ນບ່ອນຈຳໜ່າຍສິນຄ້າຂອງທີ່ລະນຶກກ່ຽວກັບງານວຽງຈັນເກມ. ແຕ່ຫຼັງຈາກງານມະຫະກຳກິລາຊີເກມຄັ້ງທີ 25 ທີ່ນະຄອນຫຼວງວຽງຈັນໄດ້ສິ້ນສຸດລົງ, ບັນດາຊາວຄ້າຂາຍກໍໄດ້ທະຍອຍມ້ຽນມັດເຄື່ອງຂອງ ແລະ ຫ້າງຮ້ານຂອງຕົນເອງເພື່ອຄວາມເປັນລະບຽບຮຽບຮ້ອຍ. ຫຼັງຈາກນັ້ນກໍຈະມີພະນັກງານຄວາມສະອາດທີ່ກ່ຽວຂ້ອງເຂົ້າມາປະຕິບັດໜ້າທີ່ ເພື່ອເຮັດໃຫ້ສະຖານທີ່ດັ່ງກ່າວມີຄວາມສະອາດງາມຕາ ແລະ ເພື່ອກຽມພ້ອມສະຖານທີ່ຮັບໃຊ້ວຽກງານຂອງພາກສ່ວນລັດໃນພາຍພາກໜ້າ. ແລະ ນີ້ກໍຄືບ້ານພັກນັກກິລາ ຫຼື ບ້ານພັກຊີເກມ. ຈາກພາບບັນຍາກາດທີ່ເຄີຍຟົດຟື້ນ ແລະ ເນືອງນັນໄປດ້ວຍນັກກິລາຈາກ 10 ປະເທດອາຊຽນ ແລະ ຕີມໍເລສເຕ ກໍກັບມາງຽບເຫງົາ ເນື່ອງຈາກນັກກິລາທັງໝົດໄດ້ເດີນທາງກັບປະເທດຂອງຕົນເອງ, ຍັງຫຼົງເຫຼືອໄວ້ພຽງແຕ່ຄວາມປະທັບໃຈ ແລະ ຄວາມຊົງຈຳດີໆ ແລະ ຍັງມີພະນັກງານຮັກສາຄວາມປອດໄພທີ່ຍັງຄົງປະຕິບັດໜ້າທີ່ຢູ່ທີ່ນີ້. ຈາກນີ້ຕໍ່ໄປ, ບ້ານພັກຊີເກມກໍຈະກາຍເປັນຫໍພັກນັກສຶກສາຂອງມະຫາວິທະຍາໄລແຫ່ງຊາດດົງໂດກ. ສຳລັບຂອງທີ່ລະນຶກຊີເກມ, ບໍ່ວ່າຈະແມ່ນພວງກຸນແຈ, ເສື້ອຜ້າ, ຈອກນ້ຳ ແລະ ອື່ນໆ, ໂດຍສະເພາະແມ່ນຕຸກກະຕາຈຳປາຈຳປີ ແມ່ນມີຍອດຈຳໜ່າຍສູງເຖິງ 15,000 ໂຕ ແລະ ກໍໝົດກ່ອນທີ່ງານມະຫະກຳກິລາຊີເກມຈະໄດ້ຈົບລົງ, ແຕ່ວ່າສຽງຮຽກຮ້ອງຕ້ອງການຂອງພໍ່ແມ່ປະຊາຊົນຍັງມີຢູ່ຢ່າງຕໍ່ເນື່ອງ. ສະບາຍດີ. ສະບາຍດີ. ໂດຍ ຖາມຊື່ແດ່. ນ້ອງຊື່ນົກເນາະ. ໂດຍ ນົກຖາມຄວາມປະທັບໃຈກັບທີ່ວ່າເຮົາໄດ້ຮັບກຽດເປັນເຈົ້າພາບຈັດງານມະຫະກຳຊີເກມຈັ່ງຊີ້ເນາະ ປະທັບໃຈບ່ອນໃດໃນງານນີ້ເດີ? ປະທັບໃຈຢ່າງຫຼາຍ ເພາະວ່າປະເທດລາວເຮົາກໍເປັນເຈົ້າພາບໄດ້ທີ່ດີຫຼາຍ. ໂດຍ ແລ້ວກໍຖືວ່າຍິ່ງໃຫຍ່ ພູມໃຈຫຼາຍ. ພູມໃຈຫຼາຍ. ໂດຍ ໂດຍ ປະທັບໃຈການສະແດງບໍ່ເນາະ? ປະທັບໃຈ ງາມຫຼາຍ. ໂດຍ ເອົາເປັນວ່າໃຫ້ນ້ອງຝາກອີ່ຫຍັງເຖິງນັກກິລາລາວເຮົາໜ້ອຍໜຶ່ງແດ່. ກໍເປັນແຮງກຳລັງໃຈໃຫ້ມາເຊຍລາວຕະຫຼອດ ລາວເຮັດໄດ້ສ່ຳນີ້ກໍຖືວ່າດີແລ້ວ. ໂດຍ ດີຫຼາຍອີກ. ດີຫຼາຍອີກ. ໂດຍ ຈັ່ງໃດກະສູ້ຕໍ່ໄປເນາະ. ໂດຍ ສູ້ຕໍ່ໄປ. ໂດຍ ຂອບໃຈ. ສະບາຍດີອ້າຍ. ໂດຍ ຖາມຊື່ອ້າຍໜ່ອຍເນາະ. ໂອ້ ມາຈາກແຂວງຊຽງຂວາງພຸ້ນຫວາ. ຖາມເລື່ອງຕັ້ງໃຈມາງານມະຫະກຳຊີເກມບໍ່ອ້າຍ? ຕັ້ງໃຈມາງານຊີເກມນີ້ແຫຼະ. ໂດຍ ເອົ້າ ອ້າຍມາຮອດດົນແລ້ວບໍ່? ຄືຈັ່ງໃດ? ມາຮອດໄດ້ສອງສາມມື້ນີ້ແຫຼະ. ມື້ເປີດກັບມື້ປິດ. ອໍ ກໍຄືຮອດປັດຈຸບັນນີ້ແຫຼະ. ໂດຍ ເລີ່ມກັບແລ້ວ. ກໍຄືມາເບິ່ງພິທີເປີດ ແລ້ວກໍພິທີປິດນັ້ນເອງ. ເຈົ້າ ແມ່ນແລ້ວ. ຖາມເຖິງຄວາມຮູ້ສຶກແລ້ວກັນເນາະ ວ່າທີ່ ສປປ ລາວເຮົາໄດ້ຮັບກຽດຈັດເປັນເຈົ້າພາບງານມະຫະກຳຊີເກມ ອ້າຍຮູ້ສຶກຈັ່ງໃດ? ໂອ້ ຮູ້ສຶກວ່າແບບປຶ້ມທີ່ວ່າບໍ່ຮູ້ຈັກຄວາມເວົ້າ ຫຼືວ່າປະເທດຊາດເຮົາເຮັດໄດ້ສ່ຳນີ້ ດີໃຈຫຼາຍ. ປະທັບໃຈໃນປະເທດຊາດທີ່ວ່າເຮັດໄດ້ເນາະ ຄວາມສວຍງາມ ແລ້ວກໍທົ່ວປະເທດເຮົານີ້ພ້ອມໃຈກັນເຊຍທີມຊາດ. ໂດຍ ເຖິງວ່າບໍ່ໄດ້ເຂົ້າຮອບຊິງຊະນະເລີດ ເຖິງໄດ້ທີສີ່ກໍດີໃຈແລ້ວ ທີ່ວ່າສູ້ຊົນໄດ້ສ່ຳນີ້ ແລ້ວໂອກາດໜ້າຄິດວ່າເຮົາຕ້ອງໄດ້ໄປຮອດຈຸດທີ່ວ່າເຮົາໃຝ່ຝັນໄວ້. ແມ່ນເນາະ. ໂດຍ ເອົາໃຫ້ອ້າຍຝາກເຖິງນັກກິລາລາວແດ່ເນາະ. ຝາກເຖິງນັກກິລາລາວວ່າໃຫ້ເອົາໃຈໃສ່ອີກເນາະ ແຕ່ວ່າຮອດຈຸດນີ້ຄືວ່າດີໃຈຫຼາຍແລ້ວເນາະ ແຕ່ເອົາຕັ້ງໃຈອີກ ໃຫ້ສູ້ໆເດີ ໃຫ້ມັນໄດ້. ຂອບໃຈຫຼາຍໆເດີ. ສູ້ໆ ສູ້ໆ. ເຈົ້າ ທ່ານຜູ້ຊົມ ຕອນນີ້ຫຍຸ້ຍກໍຢູ່ຂ້າງໆກັບເຈົ້າຂອງຮ້ານທີ່ວ່າຂາຍເສື້ອກິລາງາມໆ ແບບທີ່ຫຍຸ້ຍໃສ່ຢູ່ນີ້ແຫຼະເນາະ. ສະບາຍດີອ້າຍ. ໂດຍ ອ້າຍຊື່ຫຍັງເນາະ? ອ້າຍຊື່ວຽງສະຫວັນ ແສງຈັນ. ໂດຍ ຫຼືວ່າ ອ້າຍແຂກ. ໂດຍ ອ້າຍແຂກເນາະ. ຖາມເຖິງກະແສຕອບຮັບແລ້ວກັນອ້າຍ ທີ່ວ່າມີການມະຫະກຳຊີເກມຊີ້ເນາະ ແລ້ວຂາຍເຄື່ອງກິລາຂອງຮ້ານເຮົາເປັນຈັ່ງໃດເນາະ? ເນາະ ໃນຊ່ວງມີກະແສໃນງານຊີເກມນີ້ ສະເພາະເຄື່ອງຮ້ານຂອງເຮົານີ້ ແມ່ນໄລຍະທີ່ທ້າຍເກມຂອງມື້ສຸດທ້າຍຂອງງານຊີເກມນີ້ ເສື້ອຜ້າພວກເຮົາແມ່ນເລີ່ມຂາຍດີຄຶກຄັກ ມີເທົ່າໃດກໍແມ່ນໝົດໄປເນາະ ເພາະວ່າພວກເຮົາເຮັດໂປຣໂມຊັນພິເສດແດ່ ມີສ່ວນຫຼຸດໃຫ້ລູກຄ້າ ເພື່ອຕອບສະໜອງຄືນແກ່ລູກຄ້າທີ່ໄດ້ມາຊົມໃຊ້ທີ່ຜ່ານມາ. ໂດຍ ຖາມເລື່ອງລູກຄ້າໜ້ອຍໜຶ່ງເນາະ ສ່ວນຫຼາຍຈະເປັນຄົນລາວເອງບໍ່ ຫຼືວ່າເປັນນັກກິລາບໍ່ ຫຼືວ່າເປັນຕ່າງປະເທດຈັ່ງໃດອ້າຍ? ຊ່ວງຫຼັງນີ້ສ່ວນຫຼາຍຈະເປັນນັກກິລາຂອງຕ່າງປະເທດ ແລ້ວກໍຄົນລາວເຮົາສ່ວນໜຶ່ງ. ໂດຍ ເພາະວ່າທຸກຄົນເມື່ອແຂ່ງຂັນສິ້ນສຸດແລ້ວກັບເມືອປະເທດ ເຂົາເຈົ້າຕ້ອງຊື້ແນວຕິດໄມ້ຕິດເມືອຝາກພີ່ນ້ອງເຂົາເຈົ້າຢູ່ທີ່ຕ່າງປະເທດ. ເປັນຂອງທີ່ລະລຶກເນາະ. ເປັນຂອງທີ່ລະລຶກ. ໂດຍ ແລ້ວປະເພດໃດທີ່ວ່າໄດ້ຂາຍດີກວ່າໝູ່ອ້າຍ? ປະເພດທີ່ຂາຍດີແມ່ນເສື້ອຜ້າ ແລ້ວກໍຕຸກກະຕາຈຳປີຈຳປາ ແມ່ນໝົດແຕ່ເຊົ້າເລີຍຂອງມື້ວານນີ້ເນາະ. ຂອງວັນທີ 18 ນັ້ນເອງ. ແມ່ນແລ້ວ ຂອງວັນທີ 18 ເຊິ່ງເປັນມື້ປິດງານ. ແລ້ວໄດ້ຍິນ ນ້ອງກໍໄດ້ຍິນວ່າມາທັງໝົດ 15,000 ໂຕ ຖືກບໍ່ອ້າຍ? ແມ່ນແລ້ວ ມາ 15,000 ໂຕ ແມ່ນໝົດເລີຍ ບໍ່ເຫຼືອຫຍັງຈັກໂຕເລີຍ. ແລ້ວມີໂອກາດທີ່ຈະເພີ່ມບໍ່? ແມ່ນບໍ່ມີໂອກາດແລ້ວ ພວກເຮົາເຮັດມີຄາດກະໄວ້ໃຫ້ຈຳນວນຈຳກັດ. ໂດຍ ຖ້າໃຜຊື້ຊ້າກໍແມ່ນເສຍໃຈນຳ. ເນາະ ສຳລັບຄວາມປະທັບໃຈໃນງານເປີດ ແລະ ງານປິດຂອງຊີເກມບ້ານເຮົານີ້ ແມ່ນເພິ່ນສາມາດຈັດຕັ້ງໄດ້ດີຫຼາຍ ບໍ່ວ່າພິທີເປີດ ພິທີປິດເນາະ. ປະທັບໃຈອ້າຍບໍ່? ປະທັບໃຈອ້າຍ ແລ້ວກໍປະທັບໃຈປະຊາຊົນລາວ ແລ້ວກໍແຂກຕ່າງປະເທດທີ່ມາຊື້ເຄື່ອງເຮົາ ກໍວ່າ ໂອ້ ປະເທດລາວສາມາດເຮັດໄດ້ດີຫຼາຍ. ພວກເຮົາໃນນາມຮ້ານສູນກິລາສະຕຽມສະປອດ ຂໍຝາກຝັງເຖິງນັກກິລາຜູ້ທີ່ໄດ້ຫຼຽນຄຳທຸກຄົນ ແມ່ນໃຫ້ຕັ້ງໃຈຝຶກຝົນ ເພື່ອກຽມໃສ່ໃນຊີເກມອີກ 2 ປີຕໍ່ໜ້າທີ່ຈັດຂຶ້ນທີ່ປະເທດອິນໂດເນເຊຍ. ເຖິງບັນດານັກກິລາອາດຈະໄດ້ຫຼຽນຄຳ ຫຼື ບໍ່ໄດ້ຫຼຽນຄຳ ກະໃຫ້ຕັ້ງໃຈຝຶກຊ້ອມ ແລ້ວກໍພັດທະນາຝີມືຕົນເອງເນາະ ເພື່ອຍາດຫຼຽນຄຳໃນຊີເກມຄັ້ງຕໍ່ໄປນັ້ນເອງ. ໂດຍ ຂອບໃຈອ້າຍຫຼາຍໆເດີ. ເຈົ້າທ່ານຜູ້ຊົມ ແລະ ນັ້ນກໍຄືພາບບັນຍາກາດ ຫຼັງຈາກງານມະຫະກຳກິລາຊີເກມຄັ້ງທີ 25 ໄດ້ຈົບລົງໄປແລ້ວເນາະ, ແຕ່ກໍຍັງຄົງຫຼົງເຫຼືອໄວ້ກັບຄວາມປະທັບໃຈໃຫ້ກັບພີ່ນ້ອງຊາວລາວເຮົາ. ຫຍຸ້ຍເອງໃນນາມໂທລະພາບລາວສະຕາ ກໍຂໍຂອບໃຈກັບທາງພາກລັດ ແລະ ບັນດາຜູ້ຮ່ວມສະໜັບສະໜູນຕ່າງໆ ທີ່ຊ່ວຍກັນຮ່ວມໄມ້ຮ່ວມມືຈັດງານມະຫະກຳກິລາດີໆແບບນີ້ ໃຫ້ພີ່ນ້ອງປະຊາຊົນລາວເຮົາໄດ້ຮ່ວມຊົມ ແລະ ໄດ້ມີສ່ວນຮ່ວມນຳກັນຢ່າງທົ່ວເຖິງ. ລຳພັນ ມາພັນທະວົງ ຖ່າຍພາບ,